ເຂົ້າຕົ້ນຕານນ້ອຍອີກຫ້າກະສອບ. ເຢັນແຮງເລີຍ. ໂອ້ ທຽບລາຄາເບິ່ງວ່າມັນຊິຫຼຸດຊິລື່ນກັນປານໃດຫັ້ນນະທຸກຄົນ. ກໍເລີຍວ່າສັ່ງມາສອງບ່ອນ ສັ່ງສອງບ່ອນ. ຕອນນີ້ນີ້ກໍ ເພື່ອເອົາຖ່ານອີກເດ້ ຕ້ອງຄິດເພື່ອເອົາຖ່ານ. ຈັກໂລຫັ້ນ? 3 ໂລ 19 ໂລເຄິ່ງ. ດີທຸກຄົນເດີ ສະບາຍດີຕອນແລງເນາະ. ມື້ນີ້ນີ້ກໍເຮົາກໍຊິເດີນທາງກັບວຽງຈັນທຸກຄົນ ແຕ່ວ່າຊິໄປເອົາເຄື່ອງເພີ່ມເນາະ. ອັນນີ້ກໍຄືເຄື່ອງທີ່ເຮົາມາເອົາມື້ນີ້ເນາະ ແລ້ວກໍມີຕູ້ລຳໂພງທຸກຄົນເນາະ ເອົາໄປແປງເນາະ ພໍດີມັນເພເນາະ. ເຂົາເຈົ້າແປງຊຸດກ່ອນນີ້ 200,000 ທຸກຄົນ ຟັງເພງບໍ່ຮອດເພງຊ້ຳ ຕົ້ນຕານໄປຕໍ່ເຂົາເລີຍ ເຂົາເຈົ້າເລີຍຫຼຸດໃຫ້ເຫຼືອ 100,000 ທຸກຄົນເອີຍ. ຕໍ່ເຂົາແທ້ ຕໍ່ເຂົາວ່າເນາະ. ຕອນນີ້ນີ້ກະຊິໄປເອົາເຄື່ອງເພີ່ມທຸກຄົນ ກະຫຼາຍແນວຢູ່ເນາະ. ເອົາລຳໂພງໄປນຳ. ອັນນີ້ນີ້ບໍ່ແມ່ນຫຍັງໄດ້ ເອົາໄປໄວ້ຫຼິ້ນອັນນັ້ນກໍ ເອົາໄປຫຼິ້ນບຸນກິນສຽງ. ເອີ ບໍ່ແມ່ນ ຫຍັງເກາະ ເຂົ້າດາວ ເຂົາເອີ້ນມົດຊິໄປນຳກໍຕານ. ໄປຫຼິ້ນພຸ້ນລະບໍ່? ເອີ ລອງຊານ ເອີ້ນມົດແດ່ ໄອ້ສະຕີແດ່ ຊິໄປຫຼິ້ນພຸ້ນ ໄປເຂົ້າດາວຢູ່ພຸ້ນ. ອັນນີ້ກໍເອົາຂຶ້ນນີ້ເລີຍຕານ ເອົາມາຊຸດໃໝ່ ເຮົາກໍເອົາໄວ້ລຸ່ມນີ້ ເອົາຢອງຢອກກັນຂຶ້ນເລີຍ ແລ້ວເອົາເຊືອກມັດ. ອັນນີ້ນີ້ຊິເອົາເຂົ້າໃສ່ນຳກໍ ສອງກະສອບ ເຂົ້າເຂົາໃຫ້ຟຣີ ຮີບເອົາ. ເຂົ້າໃສ່ ນັ້ນແຫຼະ ເປືອກໂຮງຊາ ສອງເປົາກໍໄດ້ເຈັດເປົາແລ້ວເດ້ ພໍກິນແລ້ວເດ້ປີນີ້. ອັນນ່າ ເຂົ້າຕົ້ນຕານນ້ອຍອີກຫ້າກະສອບ. ເຢັນແຮງເລີຍໂອ້. ເຢັນແຮງເລີຍໂອ້. ໃຫ້ພໍ່ໄອ້ມັດໃຫ້ບໍ່? ມັດເອງກໍໄດ້ຫວາ? ໃຫ້ພໍ່ໄອ້ມັດໃຫ້ບໍ່ ຫຼືມັດເອງ? ໃຄແຕ່ມັນມີແກັດ ມີແກັດ ເວລາເຮົາໄປຂາຍ ເຮົາກໍແບບເອົາທີ່ຢູ່ແປະໃສ່ແລ້ວກໍໄປ ທີ່ຢູ່ແປະໃສ່ແລ້ວກໍໄປ ຊື່ແຫຼະນີ້ ບໍ່ຕ້ອງຫຍັງຫຼາຍເນາະທຸກຄົນ ມັນກໍສະດວກດີຢູ່. ນີ້ທຸກຄົນ ເອົາອັນນີ້ມານີ້ຄຸ້ມຄ່າແນ່ນອນ. ເຄື່ອງເຮົານີ້ໄດ້ບໍ່ເອົາເຂົ້າໃນຫວາ? ໃຫ້ໄດ້ເອື້ອຍຫຼັງເລີຍ ໃຫ້ເອື້ອຍຫຼັງຄັກກໍ. ເອົາຢອງມາເລີຍກໍໄດ້ ຢອງລຳໂພງຫັ້ນ ຢອງທັງຂ້າງໃຫ້ມັນເຕັມກໍ ບໍ່ຊັ້ນມັນສັ່ນກໍ. ທັງຂ້າງນະເຕັງກັນເລີຍລຳໂພງນີ້ນະ. ເອີ ມັນຍັງບໍ່ຮອດໂອເນາະ. ໃຈເຢັນເນາະ ໃຈຮ້ອນໂພດເນາະ. ໄປ ຮີບເລັ່ງແລ້ວບັດນີ້ ຕ້ອງໄດ້ເລັ່ງມືແລ້ວທຸກຄົນ ເພາະວ່າຢ້ານເຂົາຊິປິດຮ້ານອີກນີ້ ມັນໄລ່ແທ້ໃດ໋. ຊິໄປເອົາອັນນີ້ອີກ 50 ອັນ ດຽວນີ້ສັ່ງມາສອງບ່ອນເນາະ ສັ່ງມາສອງບ່ອນ ແລ້ວສົມທຽບລາຄາເບິ່ງວ່າມັນຊິຫຼຸດຊິລື່ນກັນປານໃດຫັ້ນນະທຸກຄົນ ກໍເລີຍວ່າສັ່ງມາສອງບ່ອນ. ໂອ້ ຄັກຢູ່ ຄັກຢູ່ ຄັກຢູ່. ມີຫຍັງຫັ້ນ? ຈັບມາເບິ່ງດູ. ໂອ້ ເຈ້ຍເຂົາໄປຈົດທີ່ຢູ່ ແລ້ວເຂົາມາວາງ ເຂົາລືມເອົາອອກນີ້ນະ. ຢ່າມັນ ຢ່າມັນ ແນ່ ຢ່າອີ່ຫຼີ. ໄປ ເອົາເຂົ້າກ່ອນ. ອັນນີ້ນີ້ເຮົາອັນນັ້ນກ່ອນ ອັນນ່າ ເຮົາບໍ່ມັດເທື່ອ ດຽວເຮົາໄປແລ້ວເຮົາເອົາຢອງກັນຂຶ້ນອີກເນາະ. ແລ້ວບາດແລ້ວນີ້ ຄັນສົມມຸດວ່າອັນນ່າ ເອີ ເອົາໃສ່ນີ້ກ່ອນກໍໄດ້ ເອົາໃສ່ບໍ່ ເອົາ ບໍ່ ເອົາໃສ່ນີ້ກ່ອນລະ ບາດນີ້ລະ ບາງທີຄັນມັນໄດ້ກໍເອົາຖ່ານອີກຫັ້ນນະ ໃຫ້ມັນຄຸ້ມຄ່າ. ແຕ່ວ່າເຮົາຊິບໍ່ຢອງເທິງ ເຮົາຊິ ຖ່ານຕ້ອງເອົາໄວ້ລຸ່ມ. ໄປ ໄປເອົາເຂົ້າກ່ອນ ນີ້ນະ ຈຳນີ້ເອີຍ. ມັດກໍບໍ່ມັດ ກູກັນເບິ່ງ. ບໍ່ມັດເທິງກໍໄດ້ບໍ່ ໄປເອົານັ້ນລະ ມັດກູ ມັດ ເຮັດ ເຮັດ ເອົາ ຊັ້ນກະນະ ມັດຕູ້ແລ້ວກະມັດອັນນີ້ນຳເລີຍບໍ່? ເອີ ມັດໄວ້ ເລີຍ ຊອດແລ້ວກະງ່າຍຢູ່ດອກເນາະ. ເຫັນແຕ່ເງົາ. ຕົວນີ້ເລີຍ. ອັນນີ້ກໍຄົນມີຄວາມຮູ້ນະ ມັດກັນແບບນີ້ໄດ້. ແມ່ນແລ້ວເນາະ. ໂອ້ ຖືກແລ້ວຊັ້ນນະ ຕົວນັ້ນ. ແມ່ນໂອ້ ພໍ່ອັນປະເສີດກໍ ເກີດມາ ເກີດມາຊາດນີ້ໂຊກດີເຫຼືອລົ້ນ. ອດລຸ່ມ ເທິງບໍ່ໄດ້ຫວາ? ມັນບໍ່ຮັດ ເປັນອັນນີ້ລະ ເອົາໄວ້ ເອົາ ໄປ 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 ເປັນແນວໃດ? ໄດ້ຢູ່ບໍ່? ກວາດເລີຍ ກວາດເລີຍ. ຮັດໄວ້ບາດໜຶ່ງກ່ອນບໍ? ກ່ອນແລ້ວເອົາເຄື່ອງໃສ່ບາດດຽວ ແລ້ວຈຶ່ງເຮັດບາດດຽວ. ຮັດພໍບໍ່ໃຫ້ມັນເໜັງກ່ອນ. ໄດ້ລະ. ສັບນ້ຳຕານ. ຮັລໂຫຼ ເທົ່ານີ້ເດີ. ຂອບຄຸນໂທມາຈະບອກ ບໍ່ແມ່ນຕິ? ອີ່ແມ່ຮັກໂທ ແມ່ນລາວໂທບອກຊື້ອັນພິຊຊາໃຫ້ກິນຫວາ? ແມ່ນຫວາ? ມີອັນນີ້ໄປພ້ອມມື້ນີ້ ເອົາໄປຕຳບຸນກິນຈຽງ. ຕຳບຸນກິນຈຽງຫວາ? ຕຳບັກຫຸ່ງບໍ່ໄດ້ຫວາ? ໃສ່ຄົກຕຳບັກຫຸ່ງ ຕຳຫຍັງກະຢ່າ. ເວົ້າແລ້ວສ່ຽວ ໄປເຮັດບຸນກິນຈຽງ. ເວົ້າແລ້ວວ່າຊິໄປຕຳບຸນກິນຈຽງ. ທີ່ຈິງຫັ້ນນະ ບັດອ້າຍມາກ່ອນກະໄດ້ ໄປຊື້ໂຖພວກຫຍັງຢູ່ວຽງພີ້ນະ ເອົາໄວ້ໄປໃສ່ນ້ຳ. ພວກຫຍັງ? ໂຖແບບ ໃສ່ນ້ຳກະຈຽບຫັ້ນຫວາ? ມັດ ນ້ຳກະຈຽບ ນ້ຳເກັກຮວຍ. ແລ້ວທີ່ອາຍມາແລ້ວ ເຈົ້ານັ້ນກະໄດ້ແກ່ຄືເກົ່າ. ຍາມມັນອັນມັດໃສ່ໄມ້ກະຢອງໄປເລີຍ ຢອງເຊືອກເລີຍ. ເຊືອກມັດອີກຮອບໜຶ່ງຊິຫວາ? ພາກສອງເລີຍວ່າຊັ້ນມະ. ນີ້ ອັນນີ້ກ່ອນ ນີ້ມັນຕອນແຫ້ງແລ້ວນີ້ນະ ມັນເວົ້າກັນຊິລົງງ່າຍ. ແກ້ວ່າອ້າຍ ໄປ ພໍລະ. ນີ້ແກ່ຊ້ຳບາດນີ້ ແປວ່າຫຍັງ? ໂອ້ ຄຶດງໍເດ້ ແກ່ພາດຶງງ່າຍໆ ໄດ້ ບໍ່ໝັ້ນໃຈຫວາ? ແກ່ຍາກ ເບິ່ງໃຫ້ໄປດູ. ພໍຕຶງໆກະພໍແລ້ວລະ ບໍ່ຢາກແຮງຫຼາຍ. ພໍ ມັນລົງງ່າຍມັນ. ບໍ່ໄດ້ກໍ ເພາະວ່າເຮົາໄປບໍ່ເບິ່ງ ເຮົາກໍເບິ່ງ ເຮົາກໍຊອບເບິ່ງ. ຈ້າ ໄປ ເຂົ້າ ເອົາໄປເຂົ້າກັນເນາະ. ຈະໄດ້ປ່ຽນໃຈກໍ ບໍ່ໃຫ້ກິນແລ້ວ. ມັນວາຍ. ໂອ້ ເຂົ້າເຍີະແທ້. ເອົາໂຕເດີ ເກົ້າໜຶ່ງ ອັນເມືອໜຶ່ງ. ເມືອແລ້ວບໍ່? ເອົາເປົາດຳອັນໜຶ່ງອະ. ຕ້ອມເອົາມາຕິນີ້. ລົດ 10 ລໍ້ເອົາມາ. ໂອ້ຍ ຕ້ອມເອົາມາ. ສອງເປົາ. ເບິ່ງອັນອີ ອັນສາເກເຂົ້າມາເມື່ອກີ້ອອກໄປອີກລະ. ຊິ ດຽວຢູ່ນີ້ເດ້. ດຽວກໍຫົວ ປານຫຸ່ນດີເນາະ. 50 ໂລບາດນີ້. ໄປ ໄປ ເພິ່ນເອົາເດ້ບາດນີ້. ເພິ່ນ ເອົາລົງໃຫ້ກໍໄດ້. ໄປ ໄປ ເອົາລົງເອງ. ອັນນັ້ນເນາະ. ກໍໄປເອົາເຄື່ອງກ່ອນເນາະທຸກຄົນ ໄປເອົາເຄື່ອງຢູ່ນະຂົນສົ່ງ ແລ້ວກໍໄປຊື້ເຄື່ອງໃຫ້ນາງ ພະເວດສັນດອນ ນາງພະເວດເນາະ ແລ້ວຈຶ່ງກັບເນາະ. ຫວານຈຽບ. ໄປນຳກັນສາມຄົນຄືເກົ່າ. ມື້ນີ້ນີ້ໜ້າຈະປ່ຽນກັນຂັບຢູ່ທຸກຄົນ. ຄ່ຳໆໄປຮອດອັນນັ້ນລະ ຊິໄດ້ປ່ຽນຕົ້ນຕານຂັບ ເພາະວ່າມື້ນີ້ນີ້ເມື່ອຍຢູ່ເດ້. ຂັບລົດເນາະ ຕົ້ນຕານອາດຈະໄດ້ຂັບຮອດລ່ອງຊານເລີຍ ຄົນລະເຄິ່ງທາງເນາະ. ຄືບໍ່ຂັບຕອນຄ່ຳ ໄດ້ຢູ່ ປານວ່າບໍ່ເຄີຍຈັກບາດເນາະ. ຕາຍລະ ຊິເວົ້າສຽງຕົວເອງບໍ່ໄດ້ລະບາດນີ້. ເຮົາມີນ້ຳກິນຢູ່ບໍ່? ນີ້ຢູ່ຕີນຕານນີ້ ນ້ຳແຊ່ຕີນ. ດຽວໄປເອົາເຄື່ອງໜ້ອຍໜຶ່ງ ແລ້ວກະຊິອອກໄປຊື້ເຄື່ອງ ແລ້ວກະໜ້າຈະໝົດພາລະກິດລະຊຸດນີ້ນີ້. ໃຄແຕ່ວ່າຄຶດອອກບາດໜຶ່ງ ວ່າລຳໂພງເຮົາຍັງເອົາໄປໃຫ້ເຂົາເຈົ້າແປງມື້ຕອນມາຫັ້ນ ລືມໄປແລ້ວເດ້ ເຫັນບໍ່? ໃຄແຕ່ອ້າຍຄິດອອກ. ໂອ້ ໃຄຮູ້ເປັນຕາແຊບແທ້. ຊື້ບໍ່? ຢາກກິນກໍ ພຸ້ນນະ ຊື້ໃສ? ໄດ້ມາແລ້ວ. ບໍ່ ແວະຂ້າງໆ ກໍຂ້າງໄປພຸ້ນ ຢູ່ອັນນັ້ນກໍມີຕະຫຼາດດອນນູນ. ໂອ້ຍ ເຮົາລືມອັນນ່າ ເອົາເຂົ້າມາໄວ້ບ່າຍເນາະ ຊື້ຊີ້ນແລ້ວກໍບ່າຍຢູ່ເລີຍ ໄປເອົາມັນຈຶ່ງໄວ. ໃສ່ກໍ ບໍ່ຈັກມືດແລ້ວ. ລືມເອົາເຂົ້າອີ່ຫຼີກໍເມື່ອກີ້ນີ້. ຊື້ເຂົ້າເອົາເນາະ ຊື້ເຂົ້າຊື້ຊີ້ນເອົາເນາະ. ຊື້ຈັກ 5 ໂລກໍໄດ້. ເອົາໄປບ່າຍຢູ່ລົດເອົາ. ສອງບ່ອນ ຕອນນີ້ນີ້ກະ ເພື່ອເອົາຖ່ານອີກເດ້ ຕ້ອງຄິດເພື່ອເອົາຖ່ານກ່ອນ. ກັບມັດໂຕນີ້ໃສ່ເທິງບໍ່ໄດ້ຫວາ? ເອີ ນັ້ນ ເອົານີ້ກັບເອົານີ້ ເອີຍ ມີແຕ່ອັນ ເຮັດຈັ່ງໃດບໍ່ໄດ້ເອົາເຊືອກຮອງແຕ່ແລກໄວ້ ຫຼືບໍ່ຊັ້ນກໍເອົາລົງກ່ອນ ບໍ່ຕ້ອງເຮັດສູງ. ເອີຍ ບໍ່ເຮັດສູງກໍບໍ່ໄດ້ເນາະ ອັນນີ້ມັນບໍ່ໄຫຼ ຄັນມັນບໍ່ໄຫຼກໍອັນນັ້ນເລີຍຕານ. ຄັນມັນບໍ່ໄຫຼແລ້ວເອົາລົງລຸ່ມເລີຍ ບໍ່ຕ້ອງເຮັດສູງຫຼາຍ. ເອີ ເຮັດອັນນີ້ກໍໄດ້ນະ ເອົາຢອງຊ້ອນກັນຈັກສອງອັນກໍໄດ້. ລະໄປບັດເຮົາຊິເອົາຖ່ານ ລະເຮົາຈຶ່ງອັນນ່າ ຈຶ່ງແປງອີກ ເພາະວ່າອັນນ່າ ບໍ່ໃຫ້ມັນເໜັງເທື່ອເດ້ຕອນນີ້. ເອົາຕໍ່ໂຕນີ້ອີກຕັນ ເອົາຕໍ່ໂຕນີ້ອີກອັນໜຶ່ງ ມັນຈຶ່ງດັນກັນໄວ້ຫັ້ນນະ. ເອີ ບັດເຮົາຊິເອົາຖ່ານ ເຮົາຈຶ່ງແປງເອົາອີກ. ດຽວຊິໄປຈ່າຍເງິນກ່ອນ. ນັບເບິ່ງນີ້ເດີ. ເບິ່ງເຄື່ອງເຕັມເລີຍ. ເຮົາບໍ່ເອົາຫຍັງປົກເລີຍຫວາ? ວ່າຈະອີ້ເລີຍ. ອັນນີ້ມັນຊິບໍ່ເປັນຕົວນີ້ຫວາຕານ? ອັນນີ້ມັນຊິບໍ່ນະ ຊິບໍ່ໄຫຼແລ້ວ ມັນຊິຄຸລວະລົງນີ້ຫວາ? ໂອ້ ກໍມີແນວດັນຢູ່ເນາະ. ເຊີແນວຂວ້າງເຂົາວ່າແມ່ນບໍ່ອອກ ເຊີແນວນີ້ລານອອກເລີຍ. ເອົາລົງອີກເອີຍ ບໍ່ໃຫ້ມັນສູງເອີຍ. ຍາກຫຍັງ? ເຊີຫຼວງອີກທີນະ. ເອີ ເອົາໂຕທີ່ມັນລື່ນຂຶ້ນ ເອົາໃສ່ຫັ້ນອີກ. ດຽວແບ່ງກໍໄດ້ ຈັບນີ້ກ່ອນເນາະ. ຈັບກ້ອງນີ້ ເອົາຂຶ້ນຄືເກົ່າ ເພາະວ່າມັນເຊືອກຢູ່. ໂອ້ ໂຕນັ້ນເອົານັ້ນຕິງນີ້ລະ. ເອີ ແທ້ທີ່ເຂົາເວົ້ານະເມື່ອກີ້ນີ້ ສອດໆ ລຽນໆ ໄວ້ ລຽນລົງ. ຄິດວ່າຄັນວ່າເອົາໃສ່ທາງຂ້າງແລ້ວມັນຊິແບບບໍ່ມີຫຍັງດັນຊີ້ນະ ແລ້ວເຄື່ອງມັນຊິຮຽງອອກມາຂ້າງນີ້ເບິດຊີ້ນະ. ມັດບໍ່ໄດ້ເລີຍ. ເອົາອັນນັ້ນແມ່ໂຕຍ ເອົາຂຶ້ນເທິງອີກໄງ ເອົາຂຶ້ນເທິງອີກ ເທິງຫັ້ນ ຕົວພວກເດວເວັດ ເອົາຂຶ້ນເທິງ. ເບິ່ງເດີ ເອົາເຊືອກສອດໃສ່ ເອົາເຊືອກລົງກ່ອນ. ເອີ ເອີ ອີກຕົວໜຶ່ງຂຶ້ນ ເອົາຂຶ້ນເລີຍ. ນີ້ເຫລອ? ເອີ ສອງອັນເລີຍບໍ່? ເອີ ອີກອັນໜຶ່ງ ເອົາຕົວນີ້ອອກ. ເອີ ເອົາຕົວນີ້ອອກ. ບໍ່ ເອົາຕົວນີ້ອອກເລີຍ ເພາະມັນຊິຄຸງເວລາເອົາເຊືອກ. ເອີ ເອົາເລີຍ. ເອີ ເອີ ເຮັດຈັ່ງໃດຊິຂາຍເບິດບາດນີ້? ແຈກບໍ່? ຮະ? ແຈກບໍ່? ໂພດໂພໄກ່ ໂອ້ ແຈກອະ. ໝົດຫຼາຍທຸກຄົນນີ້ ໂຕຍລົງທຶນຂາຍເຄື່ອງອອນລາຍ ສັ່ງເຄື່ອງມາຂາຍ ບາງເທື່ອລວຍຄືເພິ່ນ. ກັບອູ່ເນາະ ພາກັນຂາຍຢູ່ຕິກຕ໋ອກ. ກໍແຮງ ບໍ່ເຫ່ຍດອກ ມີແຕ່ບັດອັນນ່າ ບັດເອົາຖ່ານນີ້ໜ້າຈະໄດ້ຍ້າຍພວກນີ້ຂຶ້ນເທິງເບິດ. ເອົາຂຶ້ນເທິງໝົດກໍໄດ້ ແລ້ວເຮົາເອົາຜ້າບັດປົກເອົາເນາະ. ທີ່ຈິງກໍໄດ້ ລືມເລີຍ. ເອົາລະ ຜ້າບັດເຮົາເດ້ບັດນີ້ ເຮັດແນວໃດ? ດີແທ້ກັບຜ້າບັດປົກເລີຍແຫຼະ ດີແທ້. ຈິງໆ ບໍ່ມີບັນຫາ ບໍ່ເປັນຫຍັງດອກ. ຄັນເຮົາເຮັດບໍ່ດີນີ້ ໂອ້ ໄປຈອດແລ້ວໄປແປງຢູ່ຫັ້ນນີ້ ໂຄດລຳຄານ. ອູ້ ເຢັນຄັກ. ນເອົາຜ້າບັດປົກເຄິ່ງເລີຍນີ້ ເອົາແກັສອັນນີ້ເອົາຂຶ້ນເທິງນີ້ກໍໄດ້. ຈ້າງກັບບໍ່ເຮຍ ແສບດັງເນາະ. ແສບ ເຢັນພຸ້ນນະ. ແສບ ເຢັນ ເຂົານັ່ງຫ້ອງ ນັ່ງແອເດ້. ເນາະ ເປັນຫວັດໄອບໍ່? ຫາກໍເຊົາດີໄອໜຶ່ງ. ເປັນຈັ່ງໃດ? ສູ້ບໍ່? ເປັນລະ. ຫາຍໃຈບໍ່ອອກ ສາມເທື່ອແລ້ວນີ້ ແກ້ອອກ ແກ້ໃໝ່ ແກ້ໃໝ່ຢູ່ນີ້ນະ ຊາຈົນມັດເຊືອກນີ້ນະ. ໂອ້ ຄັກໆໆໆ ຫຼັບປະນີ້ນະ. ຢ່າໄປໄໝເດ້. ເຮົາກໍເມື່ອຍແລ້ວ ສາມເທື່ອລະ ຈົນແໜ້ນເລີຍ ໄປອອກຄືນ. ບໍ່ອີກບາດນີ້ເຊືອກ ຈຳເປັນໄດ້ໄມ້ອອກອີກເນາະ. ມັດອີກບາດໜຶ່ງພໍແລ້ວ ມັດຫຼາຍຈັກໜ້ອຍພວກສ້ອມອັນຊິເອົານຳຫຼັງອັນບໍ່ໄດ້ກໍ ໄປ ໂດຍ ໄປເລີຍ. ເອົາເມືອໃສ່ຢູ່ ເມືອໃສ່ສົມບູນ. ໂອ້ ເອົາໄມ້ຕອກຝຣັ່ງມານຳເນາະ. ຕອກຝຣັ່ງລອງສານວະ. ເອົານ້ຳປົກເລີຍບາດນີ້. ແຄບກິນຕ້ອງການໃຈ. ເອົາອີກລະ. ກຽມຕົວ ຄືຝົນຊິຕົກເນາະ ແຕ່ຄວາມຈິງມັນຊິຄ່ຳແລ້ວ. ຄົນທານເອົານັ້ນໄປແລ້ວວະ. ມີເສື້ອບໍ່? ຍາມມັນເຮຍ ທຸກຄົນຕ້ອງຄຸມດີໆເນາະ. ປົກຄໍ ເອົາລົງລຸ່ມບໍ່ວະ? ນີ້ຫວາ ເນາະ. ຊື້ເມຍໃສ່ອີກແລ້ວນີ້. ໄປຮອດພຸ້ນລະໄດ້ເອົາຖ່ານໄປອີກ. ເອົາລົງດີກວ່າ. ເຂົ້າໃຈດີວ່າມີຄວາມຮັກກໍຕ້ອງມີທໍລະມານ. ຮະ? ໂອ້ຍ. ເຮັດຈັ່ງໃດກັບແມ່ນ? ຄືຊິຝົນນີ້ແຫຼະ ເຮົາວ່ານະ ຕັ້ງມືດວ່າ. ຝົນ ຝົນມັນໄລ່ເລີຍເດ້ ຝົນນີ້ນະ ບໍ່ຝົນດອກ. ມືດຊື່ໆຕິ ວ່າມັນໃກ້ຊິຄ່ຳແລ້ວເດ້. ລົມຕີໄປພັບ ພັບ ພັບ ພັບຢູ່ເລີຍນີ້. ໄດ້ແລ້ວຫວາ? ອກໄປມັດທາງກາງອີກແດ່ຕັນ. ເກັ່ງຢູ່ເລີຍ ບໍ່ໃຫ້ມັນນີ້ ພັບ ພັບ ພັບ. ໂອ້ຍ ຮະ ຮັບໄວ້ນະ ຕອກເຂົ້າເຕັງ ໄດ ບໍ່ຮັບໄວ້ນະ ຕອກເຂົ້າເຕັງນະ. ຮັບຫຍັງ? ໝູ່ປິວຂຶ້ນອອກນະ ຕອກເຂົ້າເຕັງ. ເຕັງເຊືອກນີ້ນະ ບໍ່ ທາງຂ້າງນະ ມັນຊິຕີປະແລັບ ປະແລັບ ປະແລັບ. ມາເນາະ ມັດ ມັດກັນຢູ່ກ່ອນນີ້ໂດຍ. ເອົາ ຄືບໍ່ແຍກເຂົ້າໂຮມກັນຊັ້ນ ໂຮມກັນເລີຍ. ຖ້າໄມ່ມັດຈະເອົາທຳຮູມາທຳອະໄລ? ໂອ້ຍ ເຈົ້າຄືບໍ່ແຍກເຂົ້າຮູ ມັນຄືໄປມັດຮູ. ມັດເຕັງເລີຍ. ໂຕໃດ? ນີ້ນະ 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 ສອດເຂົ້າຮູ. ໂອ້ຍ ມັດອັນນີ້ແລ້ວ ເພາະວ່າມັນອັນນັ້ນ ໂຕມັດເຊືອກໂຕນີ້ມັນຢູ່ນີ້ແຕ່ດົນ. ບໍ່ມັດແຫຼະ ມັດ ດຶງບໍ່ໄດ້ລະ ມັດໄວ້ນັ້ນນະ. ເອົາ ບໍ່ມັດກໍໄດ້ ເອົາ. ຕອນນີ້ເປັນເວລາ ກີ່ໂມງເນາະ? ເສັດ ອຸ້ຍ ເອົາລະ ໄປ. ຊິຄ່ຳແລ້ວທຸກຄົນ ຕອນນີ້ນີ້ກະຍັງຊິໄດ້ໄປຊື້ເຄື່ອງອີກເນາະ ໄປຂາຍເນາະ. 5 ໂມງ 32 6 ໂມງນີ້ຍັງບໍ່ທັນອອກໄປເທື່ອນີ້ ຊິໄດ້ອອກໄປຊື້ເຄື່ອງຢູ່ຕະຫຼາດກ່ອນທຸກຄົນ. ໄປ ໄປ ມາແຕ່ເທິງໄດ໋. ຮອດຢູ່ດອກ 12 ໂມງມັນຍັງເຄີຍຮອດມາລະຫຼາຍເທື່ອຢູ່. ໄປທຸກຄົນ ດຽວໄປເອົາເຄື່ອງອີກເນາະ. 20 ໂລ ກະເປົາ 19 ໂລເຄິ່ງ. ລົດຈອດຮະ ໜຶ່ງມາຊື້ເຄື່ອງກະທຽມໄປຂາຍ ງາມໆ. ອັນນ່າ ຄັນສົ່ງຂົນສົ່ງ ເຈົ້າກໍສົ່ງໃຫ້ຢູ່ຫວາ? ບໍ່ ບໍ່ສົ່ງ. ສົ່ງຫວາ? ຂົນສົ່ງຢູ່ນີ້ບໍ່ມີມາເອົາຫວາ? ໄປ ຫຼາຍຢ່າງມາເອົາຢູ່ນີ້ ກະຖືກກະມີຫຼາຍຄືກັນກໍ ຄືກ່ອນກະມາເອົາເຄື່ອງຂອງ. ກະທຽມລາວຖືກທຸກຄົນ ບໍ່ແມ່ນກະທຽມລາວ ກະທຽມມາແຕ່ຫວຽດ ມາເອົາຮ້ານເພິ່ນຕະຫຼອດ. ສູ້ ນີ້ກິນເຂົ້າໃນລົດເລີຍ ໄປເລີຍຫວາ? ອ້າວ ເອົາແທ້ໆເນາະ ໄຂ່ລູກນີ້ເນາະ ເອົາແທ້ຊິກິນຈັ່ງໃດ? ຊິແວະກິນເນາະ ແວະກິນຢູ່ປ້ຳເນາະ. ເອີ ໄປແວະກິນຢູ່ປ້ຳກໍໄດ້ ໄປ ໄປຊອກນັ່ງກິນດີໆເນາະ. ໄປກິນຢູ່ປ້ຳ ປຕທ ເຂົ້າຫ້ອງນ້ຳຂ້າງໃນ. ບໍ່ ນັ່ງກ່ອນ. ນັ່ງນີ້ບໍ່? ນັ່ງກ່ອນກໍໄດ້ ຈະໄປ ປຕທ ຢູ່. ເອີ ກິນເຂົ້າເລີຍ ກິນເຂົ້າເລີຍ. ເອົາ ກິນເຂົ້າຫຼັງອັນນີ້ກໍໄດ້. ເອີ ບໍ່ ໃຫ້ມີຫຍັງນັ່ງກ່ອນເລີຍ. ຫວາ? ໄປ ໄປ ເຂົ້າໄປ ປຕທ ເດ້ ໃກ້ໆນີ້ ນ້ຳ. ຈະໄປຂີ້ຫວາ? ຮະ? ກິນເຂົ້າ. ແຕ່ວ່າຂີ້ນີ້ກໍອາດຈະມີຫັ້ນນະ ມີສ່ວນຄັນວ່າໄປ. ຮອດແລ້ວ. ເອົາໂທລະສັບເຈົ້າເດຊັ້ນ. ເອີ ນີ້ເປັນເຄື່ອງທີ່ອູກັບໂຕ້ຍສັ່ງມາແຕ່ຈີນເນາະທຸກຄົນເນາະ ເອົາມາຂາຍອອນລາຍໂດຍສະເພາະເດີ ໂຕນີ້ນີ້. ຄັນຖ້າຜູ້ໃດຊື້ອອຟລາຍກໍຂາຍຄືກັນ ແຕ່ວ່າຫຼັກໆແລ້ວແມ່ນຊິຂາຍອອນລາຍເຄື່ອງໂຕນີ້ນະ. ລົງທຶນໃຫຍ່ເດ້ນີ້ ໝົດຫຼາຍລ້ານເດ້ນີ້ທຸກຄົນ. ຮະ? ດຽວຊິໂພສລົງເຟສກ່ອນມື້ອື່ນ. ມື້ອື່ນດຽວຊິເຮັດ ດຽວຊິແກະເຄື່ອງໄວ້ ມື້ນີ້ຖ່າຍຮູບໄວ້ ມື້ອື່ນກຽມໂພສລົງເຟສຂາຍເຄື່ອງ. ແກະໄປຕົວນີ້ ເພິ່ນແກະແລ້ວນະ ລົງ. ໂຊກດີຂະໜາດເນາະ. ເຮົາຢ້ານບໍ່ໄດ້ລະ ສຸດທ້າຍໄປລະ ພໍດີເຄື່ອງ. ແຕ່ມັນກະໂດນອີ່ຫຼີລະໄດ໋ ເຮົາສັ່ງຫັ້ນນະ. ທຳມະດາ ຄັນຖ້າເຮົາເອົາຕົວນັ້ນມາ ປານນີ້ໄດ້ຂາຍໝົດລະຕິບໍ່ຈັກ. ເຮົາສັ່ງສີດຳລ້ວນໆເລີຍແມ່ນບໍ່? ແມ່ນແລ້ວ ສີດຳ. ອັນນີ້ລະແມ່ນເອົາໄວ້ຂາຍອອນລາຍ. ຊິເບິ່ງດູ ຊິໄດ້ຂາຍມື້ໜຶ່ງເທົ່າໃດ. ຕອນນີ້ເຂົາກຳລັງເອົາໂຕນີ້ມາຂາຍຕັດລາຄາກັນແຮງສຸດໆເລີຍຕອນນີ້ນະ ຢູ່ໃນອອນລາຍນະ. ເຮົາຊິຂາຍລາຄາເກົ່າໜ້າຈະບໍ່ໄດ້ລະ. ຄ່າຂົນສົ່ງເນາະ ຄ່າສົ່ງມາ. ຄ່າຂົນສົ່ງຕໍ່ອັນນີ້ປະມານ 50 ປາຍ. ຄັນຖ້າຮູ້ສຶກວ່າຝາກຮຸ່ງອະລຸນນະ ຄ່າສົ່ງຖືກກ່ອນ. 100 ອັນ ບໍ່ທຳມະດາເດ້ເນາະ. ເອົາຕົວນີ້ມາ ຂ້ອຍໄວ້ ຂ້ອຍແກະ. ເປັນໃດຕົ້ນຕານ ໄປອັນເອໂກ້ລະ ວ່າຕົວເອງຊິໄດ້ລູກຜູ້ຍິງນະ ຮູ້ສຶກແນວໃດ? ດີໃຈແລ້ວໄດ້ຜູ້ຍິງນະ. ດີໃຈຫວາ? ບໍ່ຢາກໄດ້ຜູ້ຊາຍຫວາ? ບໍ່ຢາກໄດ້. ເອົາໄດ້ກໍເອົາ ແຕ່ກໍຢາກໄດ້ຜູ້ຍິງຫຼາຍກວ່າເນາະ. ອັນນັ້ນໄດ້ນາງຄຳຮູ້ ເພາະວ່າຜູ້ທີ່ທ້າວຄຳຮູ້ເດ້. ໃຊ່ ກໍຮູ້ ຍິງກໍໄດ້ ຊາຍກໍໄດ້ ແຕ່ວ່າໄດ້ຜູ້ຍິງແລ້ວຊິດີໃຈກວ່າ. ມີນາຈະໄດ້ຜູ້ຍິງຫວາ? ມັກຕັງ ຕັງ ເອົາຍິງກໍໄດ້ ຊາຍກໍໄດ້. ແຕ່ວ່າເລດແມ່ຕູ້ສີ່ນີ້ໄດ້ຜູ້ຍິງຫຼາຍຄົນລະເດ້. ໄດ້ຜູ້ຍິງສາມຄົນລະ ຜູ້ຊາຍມີແຕ່ອໍໂຕ້ຄົນດຽວ. ແກະດີໆເດີ ບໍ່ຕ້ອງໃຫ້ແກະມັນຂາດເດີ ຄັນສົມມຸດເຮົາບໍ່ນັ້ນ ລອກເອງ. ເອົາມີດແຫກເອົາ. ມີດແຫກເອົາ ຄ່ອຍໆແຫກເອົາ. ບໍ່ມີຜູ້ຍິງເລີຍນະ ຜູ້ຊາຍລ້ວນໝົດເລີຍ. ແມ່ນບໍ່? ບໍ່ມີຜູ້ຍິງຈັກຄົນ ມີແຕ່ລຸ້ນຈຸເຮົານະ ລຸ້ນທີ່ຮັກ ລຸ້ນເຮົາຕາຍ ຈັ່ງຊັ້ນ ຜູ້ຍິງໝົດ ກາຍເປັນຜູ້ຊາຍໝົດເລີຍ. ມາໄດ້ບໍ່? ຮະ? ອັນເດີ ບຸນນະ. ຮະ? ຊິມາແທ້ ມາກັບມ້າເອີຍ. ຊິໄດ້ເອົາອັນຕຽງກັບໄປຊື້ຜ້າເສື່ອອີກບໍ່? ລອງຄ່ອຍໆເອົາແດ່ ຊື້ຜ້າເສື່ອໂຕເຍີໆຫັ້ນນະ ໂຊຟາອັນເຮົານອນຫັ້ນນະ ຕຸ້ຍ ຊື້ແບບຄືຫ້ອງເຮົານອນນີ້ນະ ມາໄວ້ນະ ຍາດຕິພີ່ນ້ອງມາພໍໄດ້ນອນ. ຊັກເຄື່ອງບ່ອນນອນໄວ້ກ່ອນ ແລ້ວບຸນກິນຈຽງ ເຈົ້າເພິ່ນເມົາຢູ່ບ່ອນນອນ. ປ້າ ເປັນການລົງທຶນທີ່ໃຫຍ່ສຸດໆ. ປານແທັກຢາມ້າເນາະ. ຊ່າງວ່າປານເຄີຍເຫັນເນາະ. ໂຕໜູມາກັດແກັດກູຊະເນາະ ຕາຍຄັກ. ມີກໍ. ເວລາພໍລະເຊົ້າເວີຍ. ຍັງບໍ່ພໍເທື່ອ ບໍ່ຮອດ. ໂອ້ ໂນ ໂນ ເກືອບຕົກ. ມັນໜັກກວ່າເນາະ. ເຂົາວ່າອັນຄ່າຂົນສົ່ງແພງເລີຍ. ລົງທຶນຄັ້ງນີ້ເກືອບຢຽບແສນບາດເລີຍທຸກຄົນ. ອັນນີ້ກໍໄດ້ນີ້ ຄ່າເຄື່ອງນີ້ ເບິ່ງເດີ ນ້ອງອູກັບຕຸ້ຍຊິຂາຍໄດ້ບໍ່? ຕົກພາລະການຂາຍຕົກໄປ ອັນນີ້ວ່າອັນຜູ້ເຂົາສາວແຟນຝາກມາໃຫ້. ເພິ່ນດີໃຈອີກ ຍິ້ມນ້ອຍຍິ້ມໃຫຍ່ອີກພຸ້ນນະ ພຸ້ນ. ສາວແຝດຕານວ່າ ສາວແຝດຝາກມາໃຫ້ກິນເຂົ້າສອງເປົາວ່າຊີ້ ເວົ້າໄປເມື່ອກີ້ຍິ້ມອີກເດ້ ມຸມປາກອີກ ປານບັກອໍໂຕ້ດີໃຈແລ້ວຍິ້ມມຸມປາກ ເກືອບຕາຍເອົາບັກອໍໂຕ້ມື້ນີ້. ໂອ້ຍ ຊ່າງວ່າ ເພີໄປເທື່ອກູ. ນັດຜູ້ສາວກັນແລ້ວ ນັດເຈີກັນເລີຍ ນັດເຫັນໜ້າເຫັນຕາກັນແລ້ວ. ນ້ອຍເດ້ ລອຍ ຄືຊິງາມ ສີດຳ ນີ້ ເບິ່ງເດ້ ອັນດຽວກັນ ແມ່ນລະ ຄືໂຕນີ້ຫວາ? 100 ອັນ. ໂດຍມື້ອື່ນລະມີນັດ ຍົກຕົວຢ່າງ ພ້ອມນັດກິນພິຊຊາ ພິຊຊາ ກິນພິຊຊາ. ຢາກຫົວກໍເຮັດບໍ່ຫົວ. ແປງລຳໂພງ ເອີ ໄດ້ ຢາກຫົວແຮງ ໄປຕໍ່ຕໍ່ ເພິ່ນວ່າແປງມາທັງໝົດ ແຕ່ວ່າ 200,000 ຂ້ອຍຟັງບໍ່ໝົດເພງ ເພິ່ນວ່າ 350,000 ເພິ່ນວ່າ. ຕູ້ ອັນໝູ່ເຈົ້າແປງມື້ນັ້ນຫັ້ນຫວາ? ປານນັ້ນແມ່ສຸກຍັງເວົ້າວ່າ ອັນ ຢ້ານໄອ້ຕ້ອມເວົ້າເຮີວ່າເຈົ້າໄປແປງວ່າ ອັນ ຊິອັນນັ້ນຫັ້ນນະ ວ່າເຈົ້າຊິເອົາຫັ້ນນະ. ໄປເພແຈກ ແຈກ ແຈກຢູ່ເທື່ອ ຟັງບໍ່ທັນເພງ.